ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກພີພີເຄ. ເຊິ່ງວ່າມື້ນີ້ເນາະ ສຸກຈະມາສອນວິທີການເຮັດຊຸບຜັກໜອກນັ້ນເອງ. ເຊິ່ງວ່າຂັ້ນຕອນ ແລະ ວິທີຈະເປັນແນວໃດນັ້ນ ໄປຕິດຕາມພ້ອມໆກັນເລີຍ ໄປກັນ. ທຸກຄົນ ໂສມໜ້າຜັກໜອກທີ່ວ່າເຮົາໄປເກັບຕອນສວຍເນາະ ແລະ ມື້ນີ້ວິສຸກຈະມາສອນວິທີການເຮັດຊຸບຜັກໜອກສະໄຕບ້ານໆ ໃຫ້ທຸກຄົນເບິ່ງວ່າເປັນແນວໃດ ສະໄຕໂຮມເມດເນາະ. ມັນອາດຈະບໍ່ງາມ ແຕ່ກະວ່າແຊບຊອຍນັ້ນເອງ. ນີ້ຈ້າ ໝໍ້ທີ່ວ່າເຮົາກຳລັງຈະຕົ້ມຜັກ ໃຫ້ເບິ່ງທັງກວາງ. ພາສາຊຽງຂວາງເພິ່ນເອີ້ນວ່າກວາງ ແຕ່ສັບພາສາກາງເຂົາເອີ້ນວ່າໃນໝໍ້. ກວາງໝໍ້ ໃນໝໍ້ ອັນດຽວກັນເນາະ. ນີ້ ຕອນນີ້ໝໍ້ຂອງເຮົາກໍຟົດແລ້ວ. ຫຼັງຈາກທີ່ວ່າໝໍ້ຟົດແລ້ວເນາະ ເຮົາກໍເອົາຜັກລົງເລີຍ. ເອົາຜັກລົງກວາງໝໍ້ເລີຍ ຊຶບເຂົ້າໄປ. ນີ້ເດີທຸກຄົນ. ກອບຂອງເຮົາໃນມື້ນີ້ກະມີເກືອ, ແປ້ງນົວ, ຂີງ, ໝາກເຜັດແຫ້ງ ແລະກະຫົວຜັກທຽມ. ເຊິ່ງວ່າຂັ້ນຕອນການເຮັດເນາະ ຈະເປັນແນວໃດນັ້ນ ເຮົາໄປຕິດຕາມພ້ອມໆກັນເລີຍ. ວິທີການເຮັດເນາະ ທຳອິດແມ່ນເຮົາຕ້ອງໝົກຂີງກັບຫົວຜັກທຽມກ່ອນ. ຖ້າເກີດວ່າເຮົາບໍ່ໝົກ ກໍແມ່ນມັນຈະເຮັດໃຫ້ມັນຫັ້ນບໍ່ຫອມ. ເຮົາຕ້ອງໝົກຂີງກັບຫົວຜັກທຽມ ເພື່ອທີ່ຈະເຮັດໃຫ້ມັນເກີດກິ່ນຫອມ. ໂອເຄ. ຫຼັງທີ່ວ່າເຮົາຕົ້ມສຸກແລ້ວເນາະ ເຮົາກໍຈະນຳເອົາອອກຈາກໝໍ້ແລ້ວມາແຊ່ນ້ຳໄວ້ ເພື່ອເຮັດໃຫ້ມັນຄົງຄວາມຂຽວຢູ່. ແຕ່ທີ່ເຮົາເຫັນອັນໃບອອກສີທອງໆນີ້ແມ່ນເບີຈອງເດີ ອັນນີ້ນະ. ນີ້ເບີຈອງ ແຂວງຊຽງຂວາງ ແຊບ ຊຸບເບີຈອງໃສ່ນຳ. ໄວ້ຄລິບໜ້າ ວິສຸກຈະພາທຸກຄົນໄປເກັບເບີຈອງ ໄປເບິ່ງຕົ້ນໝາກຈອງວ່າມັນເປັນແນວໃດເນາະ. ນອກຈາກທີ່ເຮົາຈະກິນໝາກມັນແລ້ວ ເຮົາສາມາດກິນເບີມັນໄດ້. ຫຼັງຈາກທີ່ວ່າເຮົາໝົກສຸກແລ້ວເນາະ ເຮົາກໍເອົາມາໃສ່ຊອຍ ຫຼືວ່າສົກຄົກ ແລ້ວກໍໃສ່ເກືອລົງໄປເລີຍທຸກຄົນ. ເກືອຈ້ະ ໃສ່ຕາມຄວາມມັກເດີ. ຜູ້ໃດມັກເຄັມກໍໃສ່ເຄັມ ຜູ້ໃດມັກຈືດກໍໃສ່ຈືດ. ແປ້ງນົວ ແປ້ງນົວນີ້ໃສ່ຫຼາຍນີ້ຜົມຫຼົ່ນເດີຈ້າ. ແລ້ວກໍໃສ່ໝາກເຜັດ. ໂອເຄ. ນີ້ຈ້າ ນີ້ຈ້າ. ນີ້ຈ້າ ມັກເຜັດໜ້ອຍໃສ່ໜ້ອຍ ມັກເຜັດຫຼາຍໃສ່ຫຼາຍ. ຄັນບໍ່ມັກເຜັດແລ້ວກໍບໍ່ໃສ່ເລີຍ. ຫຼັງຈາກນັ້ນເນາະ ເຮົາກໍຕຳ. ຫຼັງຈາກທີ່ເຮົາຕຳແລ້ວ ແລ້ວມັນກໍຈະມີໜ້າຕາປະມານນີ້ເນາະ. ບໍ່ຖ້າຕຳລະອຽດກໍໄດ້ ຕຳຫຍາບໆພໍ ເພື່ອເຮັດໃຫ້ກິ່ນຫອມຂອງຜັກທຽມ ແລ້ວກໍອັນຂີງອອກມາ. ອັນນີ້ເຮົາຈະເຮັດສູດແບບບ້ານໆເລີຍ ຈະບໍ່ມີໝາກງາ ເພາະວ່າເຮົາເຮັດກິນແບບຄອບຄົວເນາະ. ຫຼັງຈາກທີ່ວ່າເຮົາຕຳແລ້ວເນາະ ເຮົາກໍເອົານ້ຳໃສ່ ຖ້າເກີດວ່າມັນຍັງຈືດເກືອໂພດ ຫຼືວ່າຢາກໃສ່ນ້ຳປາກໍໃສ່ ຢາກໃສ່ນ້ຳປາແດກກໍໃສ່ ແຕ່ວ່າມື້ນີ້ສຸກເອົານ້ຳປາໃສ່ເນາະ ເພາະວ່າບໍ່ທັນຕົ້ມນ້ຳປາແດກ ແຕ່ວ່າໃສ່ນ້ຳປາແດກກໍແຊບ. ອັນນີ້ມັນເປັນກ້ອນແລ້ວກໍເອົາໄວ້. ນີ້ແມ່ນຂັ້ນຕອນການຊອຍ ເພື່ອທີ່ຈະເຮັດໃຫ້ມັນບໍ່ຍາວເວລາກິນ. ໄດ້ແລ້ວຈ້າ. ຫອມນົວມິດ. ສຸກກຳລັງຊອຍຫອມ ມັນຈະປະກອບມີຫອມຜັກທຽມ ແລ້ວກະຫອມປ້ອມ. ມືກ້ອງກຳລັງກິນສົ້ມຢູ່ ເຈົ້າຂອງຊ່ອງບັງຄັບ. ໃຫ້ໄປຕອນເຮັດແລ້ວກັນນະ. ຫຼັງຈາກທີ່ວ່າເຮົາຊອຍຫອມຊອຍຫຽມໃສ່ເປັນທີ່ຮຽບຮ້ອຍແລ້ວ ເຮົາກໍຈະໃສ່ນ້ຳເຄື່ອງປຸງຂອງເຮົາ ໃສ່ເລີຍທຸກຄົນ ແຊບອີ່ຫຼີອໍຫຼໍ. ດຽວສະທຸ ໃສ່ບ່ວງຄົນເລີຍເນາະ. ແລ້ວໆ ທຸກຄົນ ຊຸບຜັກນອກ ສີມືວິສຸກເອງ ແຊບຫຼາຍເດີ ເຮັດແບບບ້ານໆ ເນາະ ບໍ່ຈຳເປັນຕ້ອງໃສ່ເຫຼືອຫຼາຍ ເກືອ ແປ້ງນົວ ໝາກເຜັດ ສ່ຳນີ້ກໍແຊບແລ້ວ. ນີ້ ມີຜັກຈອງແດ່ແຮງແຊບ ແຊບຄູນສອງຄູນສາມໄປເລີຍ ນີ້ຈ້າ. ໂອ້ຍ. ແຊບ ແຊບ ແຊບ. ຄລິບນີ້ ຄົນ ຫຼັງຈາກທີ່ເຮັດແລ້ວແລ້ວ ນີ້ໂສມໜ້າຂອງຊຸບຜັກນອກໃສ່ໃບຈອງ ເຮັດກິນແບບບ້ານເຮົາເນາະ ບໍ່ຕ້ອງໃສ່ເຫຼືອຫຼາຍກະແຊບ. ໃຫ້ສຸກອີຊີມໃຫ້ເບິ່ງ. ແຊບທຸກຄົນ ແຊບ. ຖ້າເກີດວ່າໃຜຢາກເອົາໄປເຮັດນຳເນາະ ກໍສາມາດນຳເອົາສູດວິສຸກໄປໄດ້ ສູດທີ່ວ່າລຽບງ່າຍ ບໍ່ມີອັນຫຼູຫຼາ ແຕ່ວ່າແຊບ. ສຳລັບຄລິບນີ້ເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຖ້າມັກຄລິບນີ້ຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ວິສຸກເຮັດຄລິບຕໍ່ໄປເດີ. ຫົວກໍຈະອອກຫຍຸ້ງໆ ໜ້ອຍໜຶ່ງ ໄປເກັບຜັກມາ ຄືວິສຸກເປັນຄົນທີ່ບໍ່ມັກແຕ່ງຕົວປານລືເນາະ ມັນກໍເລີຍຈະປະມານນີ້ ງາມແບບທຳມະຊາດຫັ້ນນະ. ບາຍບາຍ ໄປແລ້ວ ອອນປາກ.